ເນາະ ແລ້ວບາດນີ້ເຮົາມາຕໍ່ທີ່ຟັງຊັນທີສອງເນາະ ຄືຟັງຊັນການຂຶ້ນແຜນປີ ແລະ ຕິດຕາມໂຄງການເນາະ. ສ່ວນວິທີທີ່ວ່າເຮົາຈະຕື່ມໃໝ່ກໍຄືເຮົາມາຕື່ມນີ້ເນາະ. ເມື່ອກີ້ເຮົາໄດ້ປ້ອນໂຄງການໄປແລ້ວເນາະ ແຕ່ວ່າເຮົາຍັງບໍ່ໄດ້ມາສ້າງໜ້າວຽກ ສ້າງແຜນປີຫຍັງຕ່າງໆເນາະ ຄືເຮົາມາຄລິກເຂົ້າຕື່ມນີ້ເນາະ. ຕື່ມນີ້ແລ້ວເຮົາກໍມາທີ່ປຸ່ມນີ້ເລີຍເນາະ ຄືປຸ່ມເລືອກໂຄງການເນາະ ການເນາະ. ກໍມາເລືອກເບິ່ງຜູ້ໃຫ້ທຶນທີ່ວ່າເຮົາໄດ້ສ້າງໂຄງການໄປເມື່ອກີ້ເນາະ. ເມື່ອກີ້ເຮົາສ້າງສອງຜູ້ໃຫ້ທຶນເນາະ ກໍຄື World Bank ແລະ ADB ເນາະ. ຄລິກເຂົ້າມາເບິ່ງເນາະ ມັນກໍຈະໂຊມາໂຄງການທີ່ວ່າເຮົາໄດ້ສ້າງໄປແລ້ວເນາະ. ແລ້ວເຮົາກໍຄລິກເລືອກ ເຮົາກໍຄລິກຕົກລົງເນາະ. ຕົກລົງມັນກໍຈະມາໂຊໃຫ້ເຮົາເລີຍເນາະ ມັນຈະໂຊອົງປະກອບທີ່ວ່າເຮົາໄດ້ຕື່ມໄປໃນເບື້ອງຕົ້ນນັ້ນເນາະ. ແລ້ວມັນກໍຈະມີປຸ່ມຢູ່ທາງລຸ່ມນີ້ເນາະ ກໍຈະມີຫຼາຍໆປຸ່ມເນາະ. ມັນກໍຈະມີປຸ່ມນີ້ແມ່ນຕື່ມອົງປະກອບຍ່ອຍເນາະ ອັນນີ້ແມ່ນຕື່ມລາຍການ ຫຼືວ່າຕື່ມກິດຈະກຳມັນເນາະ. ນີ້ກໍຈະມີລຶບລາຍການ ຫຍັບຂຶ້ນຫຍັບລົງເນາະ. ອັນນີ້ແມ່ນເອົາລາຍການກິດຈະກຳອອກເປັນ Excel ເນາະ. ອັນນີ້ເອົາລາຍການກິດຈະກຳເຂົ້າເນາະ. ເຊິ່ງເຮົາກໍຕ້ອງໄດ້ຕື່ມກິດຈະກຳເນາະ. ວິທີຕື່ມກິດຈະກຳກໍຄືເຮົາຕ້ອງໄດ້ເລືອກຫົວຂໍ້ອົງປະກອບເນາະ ອົງປະກອບລົງຕິດຕາມການຮຽນການສອນເນາະ ກິດຈະກຳມັນມີຫຍັງແດ່ເນາະ. ເຮົາຄລິກເລືອກໃສ່ຂ້າງໜ້ານີ້ ແລ້ວເຮົາມາຄລິກປຸ່ມໝາຍບວກເນາະ. ມີກິດຈະກຳໜຶ່ງ ເຮົາຕື່ມແຕ່ອັນໜຶ່ງ, ຄັນວ່າມີສອງ ເຮົາກໍຕື່ມສອງເນາະ. ກິດຈະກຳທີໜຶ່ງແມ່ນຫຍັງເນາະ? ລົງຕິດຕາມການຮຽນການສອນບໍ? ກໍຂຽນໃສ່ເນາະ. ສົມມຸດວ່າເຮົາຂຽນໃສ່ລົງຕິດຕາມການຮຽນການສອນຂອງເມືອງບໍ? ຂອງເມືອງ ເມືອງຈຳພອນ. ອັນນີ້ເຮົາຍົກຕົວຢ່າງເນາະ. ຕົວນີ້ເດ ລົງຕິດຕາມການຮຽນການສອນຂອງເມືອງຫຍັງ? ຊົນບູລີບໍ? ປະມານນີ້ເນາະ. ເຮົາກໍຈະໄດ້ຢູ່ສອງກິດຈະກຳເນາະ. ບາດນີ້ຊື້ອຸປະກອນນີ້ເດເນາະ ເຮົາກໍຄລິກເລືອກຕົວທຳອິດນີ້ ເຮົາກໍຄລິກຕື່ມໃສ່ເນາະ. ກິດຈະກຳເຮົາແມ່ນຫຍັງ? ຊື້ຄອມບໍ ອີ່ຫຍັງຕ່າງໆ ເຮົາກໍຂຽນໃສ່ເນາະ ຊື້ປຶ້ມເນາະ. ຕາມຫຍັງ? ອົງປະກອບທີສາມ ກິດຈະກຳແມ່ນຫຍັງ? ຕາມແຜນລາຍຈ່າຍບໍ ຊີ້. ເຮົາກໍມາເລືອກປະເພດກິດຈະກຳ ມັນກ່ຽວຂ້ອງກັບຫຍັງເນາະ, ລົງຕິດຕາມການຮຽນການສອນ ກ່ຽວຂ້ອງກັບຫຍັງ? ການຝຶກອົບຮົມບໍ ອີ່ຫຍັງຕ່າງໆ ທຶນການສຶກສາ ເຮົາກໍມາເລືອກເອົາເນາະ. ກ່ອນການຮຽນການສອນບໍ ຊີ້. ຕົວນີ້ເດແມ່ນຫຍັງ? ຄືກັນເນາະ. ຊື້ປຶ້ມກ່ຽວກັບຫຍັງ? ອຸປະກອນການຮຽນການສອນ. ຕິດຕາມນີ້ແມ່ນຫຍັງ? ຝຶກອົບຮົມບໍ? ອັນນີ້ເຮົາຍົກຕົວຢ່າງຄ່າວໆເນາະ. ຂະແໜງການຍ່ອຍເດ ກ່ຽວກັບຂະແໜງການຍ່ອຍໃດ? ປະຖົມບໍ? ປະຖົມສຶກສາເນາະ. ແລ້ວກໍເລືອກປະຖົມສຶກສາ. ແລ້ວກໍງົບປະມານເນາະ, ງົບປະມານ ເຮົາກໍໃສ່ທຶນຊ່ວຍເຫຼືອລ້າເທົ່າໃດ, ສົມມຸດເຮົາຊິໃສ່ 200,000 ເນາະ, ອັນນີ້ກໍ 200,000. ຊື້ອຸປະກອນເດ, ຊື້ອຸປະກອນເທົ່າໃດ? ສົມມຸດວ່າ 10,000 ຝຶກອົບຮົມໄດ້ 10,000 ເນາະ. ປະມານນີ້ນະ ລາຍລະອຽດ ທຶນລັດຖະບານມີບໍ່ ຊ່ວຍບໍ່ ມີເຮົາກໍໃສ່ເນາະ. ກູ້ຢືມເດ ມີບໍ່? ມີເຮົາກໍໃສ່ ບໍ່ມີເຮົາກໍບໍ່ໃສ່ ອອກມາປະມານຄ້າຍໆນີ້ເນາະ. ຫຼັງຈາກນັ້ນເຮົາກໍເລືອກ ກົດບັນທຶກເບິ່ງ. ກະລຸນາຕື່ມທີ່ຕັ້ງເປົ້າໝາຍກິດຈະກຳເນາະ ເປົ້າໝາຍເຮົາແມ່ນຢູ່ໃສເນາະ ເຮົາກໍເລືອກເອົາເນາະ. ສົມມຸດມື້ກີ້ນີ້ເລືອກເມືອງຈຳພອນບໍ່ ເຮົາກໍມາເລືອກເມືອງຈຳພອນ ຫຼືວ່າທົ່ວສະຫວັນນະເຂດບໍ່ເນາະ ກໍເລືອກເອົາ. ນັ້ນເຮົາກໍບັນທຶກເນາະ ບັນທຶກຂໍ້ມູນສຳເລັດເນາະ. ເຮົາກໍກົດອອກເນາະ ມາຄົ້ນຫາເບິ່ງ ນີ້ເນາະ. ນີ້ເນາະ ຕົວນີ້ເນາະ ເປັນຕົວທີ່ວ່າເຮົາໄດ້ສ້າງມາແລ້ວເນາະ ແລ້ວເຮົາສາມາດເຂົ້າໄປດັດແກ້ໄດ້ເນາະ ກໍລະນີທີ່ວ່າມັນຍັງບໍ່ຖືກອີ່ຫຍັງເນາະ ກໍເຂົ້າມາດັດແກ້ເນາະ. ກໍລະນີແລ້ວແລ້ວ ຖືກແລ້ວ ເຮົາກໍພຽງແຕ່ຄລິກອະນຸມັດເນາະ ໃສ່ເລກທີເນາະ ແລ້ວກໍກົດບັນທຶກເນາະ ລົງວັນທີ ແລ້ວກໍກົດບັນທຶກເນາະ. ເລກທີເຮົາໃສ່ AB ມັນກໍຈະມາຂຶ້ນຢູ່ນີ້ເນາະ. ອັນນັ້ນກໍຈະເປັນການຕື່ມເນາະ ເປັນການສ້າງແຜນປີເນາະ ສ້າງແຜນປີໂຄງການເຮົາ ສ້າງແຜນກິດຈະກຳ ສ້າງແຜນຫຍັງຕ່າງໆເນາະ ກໍສາມາດເຂົ້າໄປແກ້ໄຂໄດ້ເນາະ. ສົມມຸດວ່າເຮົາຢາກຕື່ມເງິນໃສ່ບ່ວງໃດ ເຮົາກໍຕື່ມໃສ່ເນາະ. ສົມມຸດບ່ວງນີ້ເຮົາຢາກຕື່ມໃສ່ອີກ ເປັນ 500,000 ເນາະ ສົມມຸດວ່າຕື່ມໃສ່ ຫຼັງຈາກນັ້ນເຮົາກໍບັນທຶກເນາະ ກົດອອກ. ຫຼັງຈາກທີ່ວ່າເຮົາສ້າງແຜນກິດຈະກຳແລ້ວເນາະ